ມ້ໄຜ່ໄປເຮັດຄໍຫຼັກເອົາສົມຄວນໄມ້ ເຮົາເຜົາຖ່ານໄປແລ້ວຢູ່ຖຽງຢູ່ນາພຸ້ນ ເຮົາກໍມາຕັດເອົາໄມ້ໄຜ່ ໄມ້ໄຜ່ບ້ານ ເອົາໄປເຮັດຄໍຫຼັກເອົາສົມຄວນໄມ້ ອາດຊິຍາກແດ່ ເພາະວ່າໜາມມັນຫຼາຍ ຊິຄ່ອຍຖາງໄປ ເອົາເທື່ອລະໜ້ອຍ. ໂອ້ ໜາມຫຼາຍແຮງພີ່ນ້ອງເອີຍ ໄມ້ໄຜ່ ໄມ້ໄຜ່ບ້ານ ໄຜ່ບ້ານ. ຕົກ ຕົກ ຕົກ. ມັນປ່າຫຼາຍເດ້ ມັນປ່າຫຼາຍເລີຍເດີ. ພໍດີ 11 ໂມງພີ່ນ້ອງ ເອົາດຶງອີ່ຫຼ້າດຶງ ບຶດຈຳບຶດ ບຶດຈຳບຶດ ເອົາບຶດຈຳບຶດ ເອົາ ເອົາດຶງອີ່ຫຼ້າດຶງ ຍອມແລ້ວ ຍອມແພ້ແລ້ວ. ເອົາດຶງ ດຶງນາງດຶງ ດຶງອີກ ດຶງອີກ ດຶງອີກ. ໄມ້ໄຜ່ມາແລ້ວ ເຮົາກໍເອົາມາຕັດເຄິ່ງ ເພາະວ່າມັນຍາວຫຼາຍ ເຮົາເອົາມາເຮັດຄໍເກັບນ້ຳສົ້ມຄວນໄມ້ ເຮັດສາມອັນ ເພາະວ່າມີຢູ່ສາມຮູເຕົາເຮົາ ເຮົາຕ້ອງເຮັດສາມອັນ. ມັນເປັນເຕົາໃຫຍ່ ເຕົາໃຫຍ່ ເຮົາເຮັດສາມອັນມັນກໍໄດ້ນ້ຳສົ້ມຫຼາຍ ຄັນເຮົາເຮັດອັນດຽວ ບໍ່ຍາກພີ່ນ້ອງເອີຍ ຜູ້ໃດຢາກໄດ້ນ້ຳສົ້ມຄວນໄມ້ ເອົາໄປໃສ່ໃນ ເຮົາເອົາໄປປະສົມໃສ່ກັບນ້ຳ ໄປຫົດຜັກຫົດຫຍ້າ ງາມໄວແຕ່ວ່າ ຫຼືບໍ່ດັ່ງນັ້ນເຮົາເອົາໄປຫົດເຂົ້າກໍໄດ້ ເວລາເຮົາເຮັດນາ ໄປຫົດເຂົ້າ ໄປສີດເຂົ້າ ໄປໄລ່ພວກແມງໄມ້. ຂໍ້ທີ່ເຮົາຖັງຫັ້ນ ເວລາເຮົາຖັງແລ້ວ ເຮົາກໍສັ່ນອອກນຳ ເພາະວ່າມັນຊິໄປອັດຮູ. ຂັ້ນຕອນໃນການວາງທໍ່ ເຮົາກໍເອົາທໍ່ໄມ້ໄຜ່ທີ່ເຮົາທະລຸແລ້ວ ເຮົາກໍມາໃສ່ກັບຮູມັນເລີຍ ແລ້ວເຮົາກໍຫາຜ້າມາປົກ. ປົກໄວ້ຈັ່ງຊີ້. ຂາດໃສ່ທໍ່ພີ່ນ້ອງເອີຍ. ມື້ອື່ນຕອນເຊົ້າເຮົາຈັ່ງຊິມາເກັບເອົານ້ຳສົ້ມຄວນໄມ້ທີ່ມັນໂຢດຢູ່.